ສະບາຍດີ ສະບາຍດີ, ມື້ນີ້ອ້າຍມາແນະນຳຢາອີກຊະນິດໜຶ່ງເນາະ, ຕົ້ນແຄເດີ. ໂຕນີ້ຕົ້ນແຄຂາວເນາະ ຫຼືວ່າເອີ້ນວ່າຕົ້ນແຄບ້ານ. ເປັນພືດຊະນິດໜຶ່ງທີ່ວ່າ ເຮົາກິນໄດ້ເນາະ, ກິນໄດ້ແລ້ວກໍຮັກສາ ພະຍາດຕ່າງໆ ຢ່າງເຊັ່ນເປັນ ທ້ອງບິດເນາະ, ຖອກທ້ອງ, ລຳໄສ້ອັກເສບເບາະເນາະ. ໂຕນີ້ ມັນສາມາດສະໝານບາດແຜເຮົາໄດ້ເນາະ. ຮາກ ເປືອກ ລຳຕົ້ນມັນ ໃບ ແລະ ດອກນີ້ ໃຊ້ງານໄດ້ໝົດເນາະ, ແຕ່ວ່າຮາກກັບ ເປືອກກັບລຳຕົ້ນນີ້ ຈະບໍ່ໃຫ້ໃຊ້ຫຼາຍເນາະ. ຍົກຕົວຢ່າງວ່າເປັນບາດເປັນແຜນີ້ ເອົາເປືອກກັບລຳຕົ້ນມັນນີ້ຕົ້ມລ້າງ ມັນແຫ້ງໄວດີໄວ. ຍອດກັບໃບນີ້ມັນແກ້ຫວັດກະໄດ້ເນາະ ໂຕນີ້ນະ, ແກ້ເປັນຫວັດເປັນໄອນະ. ເອົາມາໜຶ້ງດອກຫັ້ນນະ ມາໜຶ້ງກິນ ມາໜຶ້ງກິນກະແກງກະໄດ້ ໜຶ້ງກະໄດ້ ກັບຍອດຫັ້ນນະ ຍອດຫັ້ນ ຍອດອ່ອນຫັ້ນນະ ເອົາມາຕົ້ມເນາະ ເອົາມາລວກເຮັດຊຸບ ຊຸບຜັກບໍເນາະ ກິນນະ. ໂຕນີ້ມັນດີເດີ ມັນບຳລຸງບາດແຜພາຍໃນ ແລະ ພາຍນອກເນາະ ໃຊ້ອັນເປັນຢາລ້າງບາດແຜເລີຍກະໄດ້ ໂຕນີ້ດີເດີ.